ໂອໄຮໂຢ ໂກໄຊມາສ. ສະບາຍດີຕອນເຊົ້າພີ່ນ້ອງ. ບັນຍາກາດດີພີ່ນ້ອງມື້ນີ້ ທ້ອງຟ້າແຈ່ມໃສພໍປະມານ ກໍຢູ່ໃນຊ່ວງເດືອນ 10 ຫຼືວ່າເດືອນຕຸລາ ອາກາດເລີ່ມໜາວສຳລັບຢູ່ທີ່ປະເທດເຈແປນ ຫຼືວ່ານິຮົງນີ້ລະພີ່ນ້ອງເນາະ. ມື້ນີ້ເປັນວັນຢຸດຂອງຫົວໜ້າເພິ່ນ ທັງຫົວໜ້າ ແລະ ຮອງຫົວໜ້າພາເລາະມື້ນີ້ເນາະ ອຸດົງຊັງ ຫຼືວ່າຫົວໜ້າອຸດອນ ແຕ້ມໜອງແຕ້ນີ້ແຫຼະ ບໍ່ແມ່ນຄົນອື່ນຄົນໄກພີ່ນ້ອງ ຄົນຈຳປາສັກເຮົາເອງ. ມື້ນີ້ເພິ່ນພາເລາະເມືອງອາຍາເຊ ແຕ່ລະມື້ຂີ່ແທັກຊີ ບາງມື້ກໍຂີ່ລົດທີ່ເພິ່ນພາຂັບໄປ ຜູ້ຂ້າກໍແລ້ວແຕ່ເພິ່ນພາໄປ. ມື້ນີ້ເພິ່ນພາປັ່ນລົດຖີບເລາະເມືອງອາຍາເຊ ໄປທຸກຊອກທຸກມຸມ ກໍບໍ່ທຳມະດາດອກພີ່ນ້ອງ ສຳລັບລົດຖີບຢູ່ທີ່ຍີ່ປຸ່ນ. ຄັນຄືທາງບ້ານເຮົາກໍຄືຊິວ່າເປັນຈັ່ງໃດລະ ສຳລັບລົດຖີບເນາະ ແຕ່ກໍບໍ່ຄ່ອຍມີສຳລັບດຽວນີ້ ຄົນກໍບໍ່ຄ່ອຍນິຍົມແຫຼະ ລູກຫຼານກໍຫັນໄປຂີ່ລົດຈັກລົດຫຍັງໝົດລະ. ແຕ່ວ່າທາງນີ້ເຂົາເຈົ້ານິຍົມໃຊ້ກັນ ມັນສະດວກສະບາຍ ເພິ່ນວ່າຫຼາຍຢ່າງ. ຄວາມຈິງກໍເປັນແນວນັ້ນອີ່ຫຼີພີ່ນ້ອງ ສຳລັບຄວາມຈົບຄວາມງາມ ໃຫ້ບັນຍາກາດມັນບັນລະຍາຍໃຫ້ຊະເນາະພີ່ນ້ອງເນາະ. ສຳລັບໂຕຜູ້ຂ້າເອງກໍວ່າຈົບງາມແຫຼະ ບ້ານເມືອງເຂົາເຈົ້າ. ແຕ່ວ່າລົດຖີບກໍມີໜັງສືພີ່ນ້ອງ ໂອ້ຍ ຈະແມ່ນເພິ່ນມີລະບຽບຮຽບຮ້ອຍ ລົດຖີບກໍມີໜັງສື. ເອົາວ່າໄປພີ່ນ້ອງ ເພິ່ນພາໄປໃສກໍໄປນຳເພິ່ນ ເຮັດຈັ່ງໃດລະເນາະ ບ້ານເພິ່ນເມືອງເພິ່ນ ພາວ່າຈັ່ງໃດກໍວ່ານຳ. ດີແຕ່ເພິ່ນບໍ່ກວດໃບຂັບຂີ່ພີ່ນ້ອງ ຄັນຜິດພາດກໍຊິກວດໃບຂັບຂີ່ບໍ່ຈັກ ອັນນີ້ກໍບໍ່ທັນຮູ້ຄືກັນ. ກໍຊິປະມານ 4 ຫາ 5 ຊົ່ວໂມງແຫຼະ ຕັ້ງແຕ່ຫົວໜ້າເພິ່ນພາຂີ່ລົດຖີບເລາະ ຫາກິນຫາຢາກຕາມເສັ້ນທາງ ກໍມ່ວນຊື່ນກັນຕາມພາສາພີ່ນ້ອງເອີຍ. ໂອ້ຍ ບໍ່ຈັກຄົນຫວຽດນອກຫວຽດນາມ ເຫັນກັນຫຼາຍ. ອ້າວ ຝາກກົດໄລກົດແຊແດ່ເດີພີ່ນ້ອງເດີ ຄລິບໜ້າຈັ່ງວ່າກັນໃໝ່ ຊິຫາແນວໃໝ່ມາໃຫ້ເບິ່ງເດີພີ່ນ້ອງເດີ. 私の帰る家はあなたの声のする街角。冬の雨に打たれてあなたの足音を